ຜົນງານເພງໃໝ່ບໍ່? ແມ່ນໆໆໆ ຄືວ່າຊ່ວງນີ້ອອກຜົນງານເພງໃໝ່ຫຼາຍໆເລີຍ ເນາະ. ດ່ຽວແດ່ ແລ້ວກໍຮ້ອງຄູ່ແດ່ ຄູ່ສາມກໍມີ. ໂອ້ ອ້າຍສະຫງ່າ ແລ້ວກໍອ້າຍຕ້ອຍ ນິພົນ ຜົນງານເພງບ້ານບຸງຕະວາ. ໂອ້ ຈັ່ງໃດກໍເຂົ້າໄປຕິດຕາມທາງເພຈຄົມເນາະ. ຈ້າ ຈ້າ ຈ້າ. ຜົນງານເພງເດີພີ່ນ້ອງໜອງບົກເດີ ຈັດເພງມ່ວນໆເຊິ່ງໆນີ້ພີ່ນ້ອງເດີ ໃຫ້ກັບພີ່ນ້ອງໜອງບົກ. ບັນຍາກາດທົ່ງນາແຊງ ເມືອງຍົມມະລາດ ແຂວງຄຳມ່ວນ ຖືວ່າທົ່ງນາໃນຈຸດນີ້ກະຈະມີ ເພິ່ນຈະເຮັດທັງສອງລະດູເລີຍ ບໍ່ວ່າຈະເປັນນາປີ ແລ້ວກະນາແຊງເນາະພີ່ນ້ອງເນາະ. ຕອນນີ້ທີມງານພວກເຮົາກຳລັງເດີນທາງລົງໄປໜອງບົກພີ່ນ້ອງ. ມື້ນີ້ຊິໄປເບິ່ງສາວລຳວົງບ້ານດົງດອກໄມ້ ເຕັ້ນລຳວົງຢູ່ງານພະທາດພະນົມເນາະ ແລ້ວກະອາດຈະມີນະມັດສະການພ້ອມກັນ ກໍຈະມີພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າ. ມື້ນີ້ພວກເຮົາຈະລົງໄປເນາະ. ມື້ນີ້ໄດ້ໂຊເຟີເນາະ ບ່າວສຸກ ສຳບາຍດີເດີ ສະບາຍດີ. ເອົາ ບ່າວສຸກກະລົງໄປນຳເນາະ ແລ້ວກະທັກທາຍສະບາຍດີກັບບ່າວຕຽງຄຳນາກາຍ. ເຊິ່ງມື້ນີ້ພວກເຮົາໄປສາມອ້າຍນ້ອງ ພີ່ນ້ອງເອີຍ ຊິພາໄປເບິ່ງຜູ້ສາວລຳວົງຍ້ອນຍຸກ ເພາະວ່າ 1 ປີມີຄັ້ງດຽວ ຢູ່ທີ່ບ້ານດ່ານປາກເຊ ທີ່ພວກເຮົາຈະໄດ້ລົງໄປເອົາພາບວັດທະນະທຳທີ່ສືບທອດກັນມາຕັ້ງແຕ່ພຸ້ນລະ ລຸ້ນພໍ່ລຸ້ນແມ່ເນາະ. ກະຍັງເຫັນສະເພາະແຕ່ຢູ່ເມືອງໜອງບົກນີ້ແຫຼະພີ່ນ້ອງ ທີ່ເຂົາເຈົ້າຍັງມີຟ້ອນລຳວົງຍ້ອນຍຸກແບບຊີ້ເນາະ. ໄປເບິ່ງສາວລຳວົງກັນພີ່ນ້ອງ ແລະ ອີກທ່ານໜຶ່ງເດ້ ສະບາຍດີ ສະບາຍດີ ບ່າວກອງໄຊ. ໂອ້ ດົນເນາະ ບໍ່ໄດ້ໄປກັບບ່າວຕຽງຄຳນີ້. ດົນ ພໍດີເພິ່ນວ່າຊິພາໄປເບິ່ງ ໄປເບິ່ງຜູ້ສາວຮອດແອວ ສາວລຳວົງ ສາວລຳວົງແບບຍຸກເກົ່າໆຫັ້ນລະ. ບ່າວກອງໄຊເຄີຍເບິ່ງບໍ່? ເຄີຍເຫັນແລ້ວບໍ່? ເຄີຍເຫັນແຕ່ໃນຄລິບ ເຄີຍເຫັນແຕ່ໃນຄລິບ ແຕ່ຍັງບໍ່ທັນໄດ້ສຳຜັດຕົວຈິງເນາະ. ຍັງ. ເຮົາໄປງວດນີ້ຕ້ອງພາດບໍ່ໄດ້ ເຮົາຕ້ອງຈອງລຳວົງເດ້. ເພາະວ່າ ເຮົາຕ້ອງຈອງລຳວົງ ແລ້ວກະ ຈອງລຳວົງນີ້ບໍ່? ຈອງແຫຼະ ຈອງ ສົມມຸດວ່າລອບ 10 ພັນ ກໍແມ່ນເອົາຫ້າລອບກໍ 50 ພັນ. ຍັງບໍ່ມີແລ້ວ ລອບ 10 ມີ ເພາະວ່າ ມີບໍ່? ອັນນ່າ 30 ວິລອບໜຶ່ງ. ຈອງລອບ 2 ຊົ່ວໂມງກໍບໍ່ໄດ້ຂຶ້ນ ມັນຕ້ອງລອບພິເສດໂລດ. ມີແຕ່ພິເສດເນາະ ມີແຕ່ພິເສດ ແລ້ວກະດຽວຊິໃຫ້ບ່າວກອງໄຊໄປຟ້ອນກັບສາວລຳວົງບ້ານດົງດອກໄມ້ເນາະ ກັບບ່າວສຸກນຳເນາະ ບ່າວສຸກເດີ. ເອົາ ໄປພີ່ນ້ອງ ດຽວຈັ່ງໃດກໍຕິດຕາມໄປກັບທີມງານພວກເຮົາພີ່ນ້ອງ ກັບເທດສະການງານນະມັດສະການພະທາດສີໂຄດຕະບອງ ນະມັດສະການພະທາດສອງຝັ່ງຂອງ ລະຫວ່າງສີໂຄດຕະບອງ ແລ້ວກະທາດພະນົມ. ຈັ່ງໃດກໍຕິດຕາມນຳກັນພີ່ນ້ອງ. ມາປີນີ້ຕ່າງປີກາຍເດ້ພີ່ນ້ອງ. ສັງເກດເບິ່ງໄຟເຍືອງທາງ ຕັ້ງແຕ່ໃນຕົວເມືອງຈົນມາຮອດພະທາດສີໂຄດຕະບອງເລີຍ. ເຖິງວ່າເສັ້ນທາງເພິ່ນຈະຍັງບໍ່ທັນໄດ້ສຳເລັດ 100 ເປີເຊັນ ແຕ່ວ່າກະຖືວ່າສະດວກສະບາຍຂຶ້ນກວ່າເກົ່າຫຼາຍເນາະ. ການພັດທະນາເມືອງທ່າແຂກຂອງພວກເຮົາ ຖືວ່າປີນີ້ນີ້ໂດດເດັ່ນເລີຍ ໂດດເດັ່ນຫຼາຍອີ່ຫຼີ. ຈັ່ງຊັ້ນແລ້ວ ບ່າວຕຽງກະສະແດງຄວາມດີໃຈ ໂດຍສະເພາະແມ່ນພີ່ນ້ອງຊາວເມືອງທ່າແຂກ ທີ່ຈະໄດ້ມີເສັ້ນທາງທີ່ງົດງາມ ແລ້ວກະສະດວກສະບາຍທ່ຽວ. ບ່ອນຝາກລົດຕົວນີ້ເຕັມຕະຫຼອດ. ຈອດຢູ່ນີ້ລະ ເມື່ອຄືນນີ້ກໍໄດ້. ແຈ້ງການ 20 ພັນ ມາເກັບ 30 ນີ້ແຫຼະ. ມີແຕ່ແຖວນີ້ແຫຼະ ໄດ້ຈອດຕະຫຼອດເນາະ. ມັນໃກ້ງານເນາະ ທັງກາງເວັນກາງຄືນ ຜູ້ໃດປະມູນໄດ້ຕົວນີ້ຈະບໍ່ຮ້າຍ ແຕ່ລາຄາມັນກໍຊິສູງຂຶ້ນຫຼາຍເຕີບເນາະ. ນີ້ງານນະມັດສະການພະທາດສີໂຄດຕະບອງ ຖືວ່າເພິ່ນກໍຈັດງານຍິ່ງໃຫຍ່ສະເຫຼືອເກີນປີນີ້ ແຕ່ວ່າພວກເຮົາຍັງບໍ່ທັນໄດ້ແວ່ເນາະ ພະທາດສີໂຄດນີ້. ພວກເຮົາຊິໄປທາງໜອງບົກ ອີກ 40 ກວ່າກິໂລພຸ້ນໃດ໋ ຈັ່ງຮອດນີ້ໃດ໋. ດຽວພວກເຮົາຊິໄປພຸ້ນກ່ອນ ໄປໜອງບົກກ່ອນພີ່ນ້ອງເອີຍ. ບ້ານດ່ານປາກເຊ. ຫາກະຮອດໜອງບົກພີ່ນ້ອງ ພວກເຮົາແວະປ່ຽນຢາງລົດ ແລ້ວກະເດີນທາງຕໍ່ເນາະ ບໍ່ໄດ້ແວະຮອດພະທາດສີໂຄດຕະບອງ. 6 ໂມງພໍດີ 16 ໂມງລຽບຮ້ອຍ. ຕອນນີ້ບ່າວສຸກຫິວລະພີ່ນ້ອງ ບໍ່ໄດ້ກິນເຂົ້າງ່າຍເພິ່ນ ຢາງລົດຮົ່ວ ວ່າຊິມາພາກັນມາກິນຢູ່ທ່າແຂກ ແຕ່ວ່າມາຮອດທ່າແຂກ ບໍ່ທັນຮອດທ່າແຂກຊ້ຳ ຢາງແຕກຊະກ່ອນ. ໂອ້ຍ ຈັ່ງແມ່ນພວກເຮົາ ບ່າຍ 4 ໂມງພໍດີ ຊອກກິນເຂົ້າກ່ອນນະພີ່ນ້ອງ ຊອກກິນເຂົ້າກ່ອນ. ຄືວ່າແຖວນີ້ບໍ່ ບໍ່ ຮ້ານແຖວນີ້ແຫຼະ ຫວ່າງນີ້ບໍ່ ແມ່ນບໍ່? ບໍ່ແມ່ນ ກາຍປ້ຳນ້ຳມັນໄປ. ເຖິງແລ້ວ ເຖິງແລ້ວ ແຖວນີ້ແຫຼະ ເບິ່ງໄປຝາກຫັ້ນແຫຼະ ຝາກລົດ. ເອົາ ຮອດແລ້ວພີ່ນ້ອງ ຮອດແລ້ວ ໜອງບົກ ບ້ານດ່ານປາກເຊ ບ້ານດ່ານປາກເຊ ເຕັມແລ້ວ. ລົງໄດ້ບໍ່ ຫຼືໄປຊອກບ່ອນຈອດ? ມີແຕ່ແຖວນີ້ເດ້ ເນາະ. ອ່ະ ລົງເລີຍ. ອໍ ລົດຫຼາຍອີກ. ທຳມະດາເນາະ. ໄດ້ຖືເງິນບາດມາຢູ່ຕິ ຊິຂ້າມໄປພຸ້ນນະ. ບໍ່ມີ ບໍ່ໄດ້ມີຈັກກີບຈັກບາດ ຕ້ອງເອົາໄປຝາກ ເງິນສົດ ເງິນສົດ ເງິນກີບຍັງ ບໍ່ມີ ໄປຝາກຢູ່ໃສລົດ. ເດ້ ເຈົ້າໜ້າທີ່ ຮັລໂຫຼ ເດ້ ຜູ້ ຫຼາຍນະ. ເຈົ້າໄດ້ເບິ່ງຄລິບຂ້ອຍຢູ່ບໍ່? ອ້າຍ ເຈົ້າໄດ້ເບິ່ງຄລິບຂ້ອຍຢູ່ບໍ່? ຖອຍຫຼັງມານີ້ລະ. ໃສ່ຄັນນີ້ບໍ່? ໄປ ເຖິງແລ້ວ. ໂອ້ຍ ລົດກໍບໍ່ແມ່ນທຳມະດາພີ່ນ້ອງເອີຍ ຫຼາຍແຮງ. ຖືວ່າຄົນມາທ່ຽວຫຼາຍແລ້ວເນາະ ສະແດງເຖິງຄົນມາທ່ຽວຫຼາຍ. ເບິ່ງບັນຍາກາດນີ້ພີ່ນ້ອງ ປາດໂທ້ ລົດຫຼາຍແທ້ຫຼາຍວ່າ ປູ້ນ ລາມໄປຮອດພຸ້ນນະ ແຖວທົ່ງນາແຖວນີ້ເຕັມໄປເລີຍ. ຍອດ ສຸດຍອດ ຄົນຫຼາຍແຮງ. ຖືວ່າຄົນໜ້າຈະມາທ່ອງທ່ຽວຫຼາຍ. ລົດຈັກ ລົດຈັກກໍຫຼາຍ ລົດໃຫຍ່ກໍຫຼາຍ. ໂອ້ ຢູ່ພີ້ຄຶກຄື້ນເນາະ ຢູ່ພີ້ເນາະ ຢູ່ພີ້ຄຶກຄື້ນແຮງ. ງານທຳມະຊາດ ແຕ່ວ່າເພິ່ນຈະຈັດຢູ່ຝັ່ງລາວ ແຖວເມືອງໜອງບົກນັ້ນເອງ ຫຼືວ່າຄົນຫຼາຍ. ທາງນີ້ກໍຍັງມີເນາະ ຢູ່ພີ້ກໍມີບ່ອນຝາກລົດ ແຕ່ວ່າມັນກໍຊິໄດ້ໜ້ອຍຢູ່. ເບິ່ງບັນຍາກາດການຫຼິ້ນການທ່ຽວ ສ່ວນໃຫຍ່ແລ້ວທີ່ຂ້າມມາເລາະມານີ້ກໍນອກຈາກພີ່ນ້ອງຊາວລາວແລ້ວ ກໍຍັງມີພີ່ນ້ອງທາງຝັ່ງໄທນຳ ໂດຍສະເພາະແມ່ນທາງອຳເພີທາດພະນົມ ເຂົາເຈົ້າກໍທ່ຽວມາຫຼິ້ນ ມາຫຼິ້ນຢູ່ທາງນີ້ແຫຼະ. ມີຮອດກະແຈເຮືອນເດ້ພີ່ນ້ອງ ວ່າຊັ້ນ ໄດ້ກະແຈເລົ້າກໍໄດ້. ດຽວເລາະເບິ່ງງານ ເລາະເບິ່ງງານເນາະ ຢູ່ແຖວນີ້ກໍຄຶກຄື້ນເນາະ. ໂອ້ ເຈີຄົນດັງ ສະບາຍດີ. ໂອ້ ເຈີນັກຮ້ອງ ເຈີນັກຮ້ອງມື້ນີ້. ມື້ວານນີ້ກໍເຫັນຢູ່ທ່າແຂກ. ແມ່ນ ມື້ນີ້ມານີ້ມາທ່ຽວນີ້. ຂອງສຽງເພງນີ້ ເຈົ້າຂອງສຽງເພງດັງສອງຝັ່ງຂອງເລີຍເນາະ. ອັນນີ້ຄືຜູ້ໃດຮູ້ແດ່ ຄອມເມັນເດີ ຄອມເມັນມາ ຜູ້ໃດທີ່ຮູ້ເພິ່ນແດ່. ອັນນີ້ຄືນ້ອງ ຫຼາຍໆຄົນບໍ່ຮູ້ດອກ ບໍ່ຕ້ອງບອກດອກ ບໍ່ຕ້ອງບອກ ບໍ່ຕ້ອງບອກດອກ. ຄັນເຂົາເຈົ້າຮູ້ ໃຫ້ເຂົາເຈົ້າຄອມເມັນໄວ້ ໃຫ້ຄອມເມັນໄວ້ເນາະ. ແລ້ວກໍເພິ່ນຮ້ອງເພງຫຍັງອີກ? ເອົາ ເວົ້າໃນນີ້ເລີຍຊະເນາະ. ໂອເຄ ໂອເຄ ໄປຖ້າຖືກລະ ໄປຖ້າຖືກລະ ເຈົ້າຂອງເພຈເພິ່ນລະຊິແຈກ 50 ລ້ານ. ໂອ້ຍ ຄືຊິມາເອົາໜັກໃຫ້ແທ້. ຄູ່ຫູບໍ່ໄດ້ມາບໍ? ບໍ່ໄດ້ມາເລາະບໍ? ອັນນີ້ເພຈຫຍັງຕອນນີ້? ຕອນນີ້ເພຈບ່າວສຸກ ເພຈກອງໃສ ມາເຕັມເລີຍ. ເອົາເບິດຕາມເພຈ. ມາຮອດບໍ່? ມາຮອດ ມາຮອດມື້ກີ້ນີ້ແຫຼະ. ມາເລາະນຳກັນເນາະ. ແມ່ນ ໂອ້ ພີ່ນ້ອງ ໄປທາງພຸ້ນລະຊິເຫັນອາຈານລອງເດີ ໄປທາງພຸ້ນເດີ. ແມ່ນບໍ່? ຄັນໂຊກດີລະຊິເຫັນເພິ່ນ. ອັນນັ້ນເດ້ ຜູ້ອັນທີ່ໃສ່ຮູບຊົງຫັ້ນນະ ສະຫງ່າ ສະຫງ່າ ສະຫງ່າແລ້ວ ບໍ່ໄດ້ມາມື້ນີ້ ບໍ່ໄດ້ມາເນາະ. ເອົາ ດຽວຖ່າຍຮູບກັບນ້ອງຊາຍກ່ອນພີ່ນ້ອງ ແປັບໜຶ່ງ. ຜົນງານເພງໃໝ່ບໍ່? ແມ່ນໆໆ ຄືວ່າຊ່ວງນີ້ອອກຜົນງານເພງໃໝ່ຫຼາຍໆເລີຍ ເນາະ. ດ່ຽວແດ່ ແລ້ວກໍຮ້ອງຄູ່ແດ່ ຄູ່ສາມກໍມີ. ໂອ້ ອ້າຍສະຫງ່າ ແລ້ວກໍອ້າຍຕ້ອຍ ນິພົນ ຜົນງານເພງບ້ານວົງຕາວາງ. ໂອ້ ຈັ່ງໃດກໍເຂົ້າໄປຕິດຕາມທາງເພຈໂຄກໜໍ່. ຈ້າ ຈ້າ ແລ້ວກໍທັງເພຈໂຄກໜໍ່ ທັງເພຈຊຽງເໝີ ແລ້ວກໍເພຈສະຫງ່າ ແລ້ວກໍເພຈທາງອ້າຍຕ້ອຍ ນິພົນ. ໂອເຄ ໂອເຄ ເອົາ ຈັ່ງໃດກໍເຂົ້າໄປຕິດຕາມຝາກນຳພີ່ນ້ອງເອີຍ ສົ່ງເສີມສິນລະປິນລາວ ໃຫ້ສິນລະປິນລາວເຮົາມີວຽກເຮັດງານທຳ ແລ້ວກະເພື່ອຈະໄດ້ພັດທະນາສິລະປະວັດທະນະທຳ ແລ້ວກະສຽງເພງສຽງລຳເນາະ ເພື່ອໃຫ້ພໍ່ແມ່ພີ່ນ້ອງທັງຝັ່ງລາວເຮົາ ແລ້ວກະຝັ່ງໄທໄດ້ຮັບຟັງແບບມ່ວນໆ ພີ່ນ້ອງເອີຍ. ຝາກໜ່ອຍເດີ ຝາກໜ່ອຍເດີ ຝາກໜ່ອຍເດີ. ເອົາ ຕໍ່ພີ່ນ້ອງ ດຽວເຮົາເລາະ ທີ່ຈິງບ່າວຕຽງກະດົນໆມາເນາະ ດົນໆບ່າວຕຽງຈະໄດ້ມາທ່ຽວງານນີ້ຄັ້ງໜຶ່ງ ກະບໍ່ໄດ້ມາທຸກປີເດ້ ກະບໍ່ໄດ້ມາທຸກປີ ແຕ່ລະປີກະ ບາງປີກະແມ່ນທ່ຽວຢູ່ທາດເມືອງເກົ່າເນາະ ກະບໍ່ໄດ້ມາ. ປີກາຍນີ້ບໍ່ໄດ້ມາ ປີຊືນເນາະ ທີ່ບ່າວຕຽງຄຳມາ. ໂອ້ ດຽວແວະເບິ່ງຂາຍຫຍັງເນາະ ຂາຍອັນນີ້ແມ່ນບໍ່? ໂອ້ ເຮັດໃຫ້ເຮົາບໍ່ໄດ້ດູດ. ໄດ້ຂາຍດີບໍ່? ຂາຍດີເນາະ ບໍ່ໄດ້ຫາຍເນາະ ບໍ່ໄດ້ຫາຍ. ໂອເຄ ສາວໜອງບົກ ສາວໜອງບົກ. ອັນນີ້ ຜູ້ນີ້ນີ້ປູກ ແຕ່ເຈົ້າຂາຍ ບ້ານລາວປູກຢາ ເຈົ້າຂາຍຢາ. ຊື່ຫຍັງກໍນ້ອງ? ຊື່ຟ້າ. ຟ້າ ຝາງ ຟ້າ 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 ຟ້າ. ໂອ້ ໄອ້ຄິ້ວນ້ອງຄັກເນາະ ປູກບໍ່? ແມ່ນ ແມ່ເຮັດໃຫ້. ອໍ ໂອ້ ໜ້າຮັກເລີຍ ຄິ້ວໜ້າຮັກເລີຍພີ່ນ້ອງ. ໂອ້ ສວຍ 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 ສວຍ. ນ້ອງເປັນສາວບ້ານນີ້ຫວາ? ຢູ່ຈຳປາສັກ. ອໍ ຢູ່ຈຳປາສັກ. ອໍ ນ້ອງຟ້າ ນ້ອງຟ້າພີ່ນ້ອງ ສາວລາວໃຕ້ເດີ ສາວລາວໃຕ້ເດີ. ຢູ່ລາວໃຕ້ມີບ່ອນທ່ອງທ່ຽວບ່ອນໃດແດ່ນ້ອງ? ມີຈຳປາສັກ ຢູ່ອັນວັດພູ ວັດພູ ນ້ຳຕົກຕາດຄອນພະເພັງ. ແມ່ນ. ຕາດເຍືອງ ຕາດເຍືອງ ຕາດຟ້ານ ນັ້ນ. ໂອ້ຍ ເພິ່ນ ເອົ້າ ສະຫຼຸບແລ້ວເພິ່ນໄປຢູ່ຈຳປາສັກ. ຕາດຕາຍຶກເສືອ. ອໍ ຕາດຕາຍຶກເສືອ. ອໍ ເອົາ ເອົາ ໄປເດີ ໄປຫຼິ້ນໄປທ່ຽວຈຳປາສັກເດີ. ບໍ່ ເອົາກະດຽວເຈົ້າບໍ່ເຫັນຊະດອກ ວ່າຊິລັກເອົາ ຄືວ່ານອນແລ້ວຊະດອກ. ດຽວເຂົ້າເບິ່ງລຳວົງບາດນີ້ ເຂົ້າເບິ່ງລຳວົງນີ້ເນາະ ເຂົ້າເບິ່ງລຳວົງ ລຳວົງ. ບາດນີ້. ເອົາ ຂອບໃຈ ຂອບໃຈເດີພີ່ນ້ອງເດີ ນະ. ເອົາ ສີ່ ສີ່ເລີຍເດ້ ຮະ. ເອົາແຖມໃໝ່ເພງໜຶ່ງຊັ້ນ. ເອົາເບິດພໍດີ. ສາມຜົນງານເພງເດີ ພີ່ນ້ອງໜອງບົກເດີ. ອາຈານເປັນໝູ່ມ່ວນຊ່ວງນີ້ ພີ່ນ້ອງເດີ ໃຫ້ກັບພີ່ນ້ອງໜອງບົກ. ຂອງດີມູນແມ່ ຮັກສາໄວ້ແດ່ເດີຄຳແພງ ໄຂ່ຂາວໄຂ່ແດງ ຖະໜອມແພງເອົາໄວ້ເດີຫຼ້າ ຢ່າໃຫ້ໃຜຊິມ ເຈາະຈິ້ມຂອງເຈົ້າລະລາ ບໍ່ທັນໄດ້ ເຈົ້ານັ້ນມີຄ່າ ໄດ້ແລ້ວນາເຈົ້າບໍ່ມີຄວາມໝາຍ ຍາມເຂົາຢາກໄດ້ ເຂົາເວົ້າຫວານໃສ່ປານນ້ຳອ້ອຍ ໄດ້ສົມໃຈແລ້ວກໍປ່ອຍ ໃຫ້ເຈົ້າເຫງົາຫງອຍອາໄລຫາ ທຳອິດເວົ້າຄັກ ໄດ້ແລ້ວຊິຮັກ ບໍ່ປ່ຽນໃຈລາ ດົນໄປເຂົາກໍເບື່ອໜ້າ ມີຄວາມໝາຍທຳອິດເທົ່ານັ້ນ ພົມມະຈັນບໍ່ໄດ້ສຳຄັນມີຄ່າ ເຈົ້າກໍຄວນຮັກສາ ຢ່າປະລະເດີແຈ່ມຈັນ ຢ່າທຳນ້ຳບົງ ແປ້ນໂຕກາຊິກິນຄຳບູຮານ ຂອງດີຂອງເຈົ້ານັ້ນ ຮັກສາມັນຢ່າໃຫ້ມີລາຄີ ອ້າຍນີ້ຫວັງດີ ຈຶ່ງເຕືອນສະຕິເອົາໄວ້ ອ້າຍເປັນຫ່ວງເປັນໃຍ ຢ້ານສາງໄວ້ຊິເສົ້າໂສກີ ແມ່ນຢູ່ຂອງໃຜມັນ ບໍ່ຢາກເຫັນເຈົ້າຕົມຫຼືດີ ຢ່ານຳຫຼາຍຜູ້ຊາຍນາລີ ທ້ອງໃຫຍ່ຂຶ້ນນີ້ຕິ ເຈົ້າຊິເສຍໃຈ. ດຽວເຮົາເລາະຂ້າມໄປກາບພະທາດພະນົມຈັກໜ້ອຍໜຶ່ງ ເພາະວ່າເທດສະການນີ້ນີ້ ທັງສອງຝັ່ງຂອງກະຊິນະມັດສະການພະທາດພ້ອມກັນເລີຍ ບໍ່ວ່າຈະເປັນພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າ ແລ້ວກະພະທາດພະນົມເນາະ ພີ່ນ້ອງເນາະ ທີ່ສະເຫຼີມສະຫຼອງນະມັດສະການພ້ອມກັນ. ດຽວຈັ່ງໃດ ດຽວເຮົາຊິຂ້າມໄປເນາະ. ເຮົາຊິຂ້າມພຸ້ນລະ ຝັ່ງພຸ້ນລະ. ເຈົ້າ ພີ່ນ້ອງທາງຝັ່ງຂວາເຮົາບໍ່ໃຫ້ກາຍ 18 ໂມງ ຖ້າວ່າກາຍ ເອົາ ພີ່ນ້ອງ ດຽວເຮົາ າວສຸກຍັງບໍ່ຮູ້ວ່າ ບໍ່ມີເອກະສານກໍຂ້າມໄດ້ເພິ່ນວ່າ. ເອົ້າ ເປັນຫຍັງບໍ່ມີເອກະສານກໍຂ້າມໄດ້? ຄືເພິ່ນນະໂຍບາຍໃນຊ່ວງທີ່ເທດສະການ ສະເພາະເທດສະການເທົ່ານັ້ນ. ຫຼັງຈາກເທດສະການແລ້ວ ດ່ານນີ້ກໍຊິປິດ ກໍຊິປິດເນາະ. ສະເພາະມື້ງານ ງານພະທາດ ງານນະມັດສະການພະທາດພະນົມເທົ່ານັ້ນ. ໄປພີ່ນ້ອງ ດຽວເຮົາໄດ້ບັດລະ 65,000 ກີບເນາະ ຢູ່ຝັ່ງລາວ. ມີແຕ່ຊື້ປີ້ເຮືອຊື່ໆ 65,000 ກີບ ກະສາມາດຂ້າມໄປຝັ່ງນັ້ນ. ສາມຄົນເຈົ້າ ສາມ. ຝັ່ງນີ້ໄປ ຕົວນີ້ໄປພຸ້ນເນາະ. ໂດຍ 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 ໄປ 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 ໄປ. ຖ່າຍຫຼາຍໆເດີ ຖ່າຍຫຼາຍໆເດີ. ໂດຍ ໄປພີ່ນ້ອງ ຂ້າມໄປຝັ່ງໂນ້ນ ບາດນີ້ໄປນະມັດສະການພະທາດພະນົມເນາະ ເພາະວ່າເຮົາກະ ຖ່າຍເລີຍ ຖ່າຍເລີຍ. ນີ້ ໂອເຄ ເບຍລາວ ເບຍຂອງຄົນຈິງໃຈ. ຈິງໃຈຄັບ ຈິງໃຈຄັບ ໂອເຄຄັບ. ກິນຍາມໃດກໍແມ່ນເມົາຫົວທິ່ມເລີຍ. ຄັບຜົມ ມາທ່ຽວປະເທດລາວ ມີຄວາມສຸກຄັບ. ຄັບຜົມ ໂອເຄຄັບ ຮູ້ເລື່ອງ. ເອົາ ພີ່ນ້ອງທາງຝັ່ງໄທກໍຂ້າມມາຝັ່ງລາວຫຼາຍ ພີ່ນ້ອງທາງຝັ່ງລາວກໍຂ້າມໄປນະມັດສະການພະທາດພະນົມຫຼາຍຄືກັນພີ່ນ້ອງເອີຍ. ຄືໃນເທດສະການນະມັດສະການພະທາດພະນົມ ພະທາດເມືອງເກົ່າໄປຊີ້ກະ ພີ່ນ້ອງສອງຝັ່ງຂອງ ໂດຍສະເພາະແມ່ນເທດສະການນີ້ ຄືຄົນລາວເຮົາຂ້າມໄປຊິບໍ່ໄດ້ມີບັດອີ່ຫຍັງເນາະ ມີແຕ່ປີ້ເຮືອເນາະ. ອັນນີ້ ໂດຍ ຍາຍຂ້າມມາເດ້ ສະບາຍດີ. ຍາຍ FC ຢູ່ທາງໄທນະຄະ. ແມ່ນບໍ່? ຍາຍອາຍຸ 80 ປີ ຢາກຂຶ້ນມາທ່ຽວ. 80 ແລ້ວບໍ່? ຂ້າມມາທ່ຽວຄັບ. ມັນດູຄລິບວິດີໂອ ເຫັນຢູ່ບໍ່ຍາຍ? ສາວລີ ສາວລີ ສາວລີ. ຈື່ ຈຳໄດ້ ຈື່ບ່າວສຸກຢູ່. ໂອ້ ຈື່ບ່າວສຸກ. ໂອເຄ ໂອເຄ. ດຽວຊິພາໄປເອົາສາວລີ ເພາະວ່າສາວລີອົກຫັກແລ້ວ. ໂອ້ຍ ຄຸນຍາຍ ຂອບຄຸນຫຼາຍໆເດີ ຂໍໃຫ້ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ. ບ່າວສຸກ ແຟນສາວລີ ໂດຍ ຄຸນຍາຍຈື່ ຄຸນຍາຍຈື່. ເອົາ ດຽວເຮົາຂ້າມໄປຝັ່ງພຸ້ນລະພີ່ນ້ອງ ພຸ້ນ ຢູ່ຝັ່ງນັ້ນແຫຼະບາດນີ້. ກັບມາຕຽມຕົວອອກເດີນທາງ ຕຽມຕົວອອກເດີນທາງພີ່ນ້ອງເອີຍ. ໂອ້ ເຊີເບຍກັບພີ່ນ້ອງທາງຝັ່ງນີ້. ປີລະທິ ປີລະຄັ້ງພີ່ນ້ອງ ປີລະຄັ້ງ ປີລະຄັ້ງທີ່ເພິ່ນເປີດໃຫ້ພີ່ນ້ອງສອງຝັ່ງຂອງເຮົາທ່ຽວໄປທ່ຽວມາ ໄປມາຫາສູ່ກັນ ໂດຍທີ່ວ່າບໍ່ມີໜັງສືເນາະ ແຕ່ວ່າເຂົ້າມານີ້ເຮົາກະຕ້ອງໄດ້ສະແກນຄືກັນແຫຼະເນາະ. ແມ່ນ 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 ຄົນລາວຊິຂ້າມເບິດແລ້ວນີ້. ໂອ້ ເທົ່າໄຫຼ ຫຼາຍແຮງ. ຄົນລາວຕຽມຂ້າມ.